ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ສາວລີຢາກກິນອາຫານທະເລພີ່ນ້ອງເອີຍ. ກໍຖືວ່າຈະໄດ້ຈັດໃຫ້ນ້ອງ ກໍວ່າເພິ່ນຢາກພີ່ນ້ອງເນາະ. ນີ້ ຕອນນີ້ກໍຄືສາວນົກໄດ້ລວກ ເພິ່ນເອີ້ນປາໝຶກໄຂ່ພີ່ນ້ອງເນາະ. ມີປາໝຶກໄຂ່ແດ່ ແລ້ວກໍມີທັງ ນີ້ພີ່ນ້ອງເອີຍ ມີອັນຕົ້ມ ອັນນີ້ເພິ່ນເອີ້ນແມງກະພຸງເນາະ ແລ້ວນີ້ກໍປາໝຶກ ປາໝຶກໜວດພີ່ນ້ອງເອີຍເນາະ. ແລ້ວກໍໄດ້ອາຫານທີ່ເພິ່ນກິນມື້ສວຍນີ້ບໍ່ໝົດກໍຊິໄດ້ກິນໄດ້ຢູ່ບໍ່ນີ້ ໄວ້ຕູ້ເຢັນຕໍ່ເນາະ. ແລ້ວກໍນີ້ປາແຊລມອນ ທຸກຢ່າງທີ່ ໂອ້ ດຽວນີ້ເພິ່ນເບິ່ງໂທລະສັບແລ້ວ ເພິ່ນເຫັນແລ້ວເພິ່ນຢາກເດ້ພີ່ນ້ອງເອີຍ ຮູ້ເດ້ ນາງລີ. ອັນນີ້ແມ່ນຫຍັງ ກຸ້ງແມ່ນບໍ່ນີ້? ແມ່ນ ກຸ້ງ. ອັນນີ້ມັນກຸ້ງ ຕົ້ມກິນກັນ. ທົ່ວມື້ອື່ນກະຊິໄດ້ໃຫ້ທາງອ້າຍຈັນພອນເນາະ ຖືວ່າຫຼານຂອງຍ່າແມ່ຈັນດາລີ ຄຳວົງສາ ຖືວ່າເອົາຕູ້ເຢັນນີ້ໄປໄວ້ຢູ່ເຮືອນເພິ່ນລະພີ່ນ້ອງເອີຍເນາະ. ເພາະວ່າພວກເຮົາຈະໄດ້ພັກຜ່ອນຢູ່ທີ່ນີ້ປະມານຢູ່ 2 ເດືອນພີ່ນ້ອງເອີຍເນາະ. 2 ເດືອນ ປະມານ 2 ເດືອນ ຮອດເດືອນ 7 ແລ້ວກໍຈະໄດ້ກັບກັນພີ່ນ້ອງເອີຍເນາະ. ຫວັງວ່າພາລະກິດຄົງຈະສຳເລັດກັນ. ນີ້ ອັນນີ້ກໍສະໝຸນໄພທີ່ໄດ້ສັ່ງຊື້ມາແຕ່ທາງພາກໃຕ້ພີ່ນ້ອງເອີຍເນາະ. ຖືວ່າຈາກອາຈານບຸນຍູ້ເຮົາພີ່ນ້ອງເອີຍເນາະ. ສັ່ງຊື້ມາແຕ່ພາກໃຕ້ ເປັນຜະລິດ ຖືວ່າສັ່ງຊື້ໂດຍທີ່ວ່າຈາກໝໍໂດຍຕົງເລີຍພີ່ນ້ອງເອີຍເນາະ. ພວກເຮົາຈະບໍ່ໄດ້ກ່ຽວກັບການທີ່ວ່າຝາກຕາກຫຍັງຕ່າງ. ເພິ່ນມີໂຮງງານ ເພິ່ນສົ່ງມາໃຫ້ພວກເຮົາ ໄດ້ຊື້ຢູ່ເປົາລະລ້ານ 7 ລ້ານ 8 ແສນພີ່ນ້ອງເອີຍເນາະ. ບວກຄ່າຝາກຫຍັງຕ່າງໆ ກໍເປັນເປົາລະ 2 ລ້ານພຸ້ນລະພີ່ນ້ອງ. ໂອ້ ອັນໃດກໍໃຊ້ຕົ້ນທຶນ ກໍຢ່າມັນ ເພາະວ່າເຮົາບໍ່ໄດ້ຕາກເນາະ. ວ່າຈັ່ງຊີ້ແຫຼະ. ໂອ້ ຈັ່ງໃດສອງຜົວເມຍເຮົາ ໂອ້ ເຢັນດີຂະໜາດເນາະ. ແຕ່ວ່າມື້ນີ້ກໍຊິໄດ້ກິນອັນປາໝຶກຕຳດັ່ງທີ່ສາວລີຢາກກິນລະເດີ. ສຸດຍອດ ໄດ້ຊື້ມາລະ ກຽມລະ. ໂອ້ ເພິ່ນຢາກກິນເດ້ມື້ນີ້ພີ່ນ້ອງເອີຍເນາະ. ໂອ້ ຈັ່ງໃດອ້າຍບຸນຄຳ ຍິ້ມດີຂະໜາດລະ ຜູ້ບັກໃຫຍ່ລະ. ດີໃຈເນາະ. ອ້າຍຫັ້ນຂ້ອຍຈັບອຸ້ມບໍ່ໃຫ້ ເນີ ບໍ່ໃຫ້ເລີຍ. ບໍ່ ບໍ່ໃຫ້. ຢູ່ນຳຜູ້ໃດກໍຢູ່ໄດ້ເນາະ. ຢູ່ຊິເດີກໍໄດ້. ເອື້ອຍຍິງຈັບໃຫ້ ເນີ ຜູ້ຊາຍ ຊາຍຈັບບໍ່ໃຫ້. ຕື່ມ ມື້ໃດກໍມື້ເຮົາຊິໄປກວດເບິ່ງນີ້ເປັນມື້ຮືເນາະ. ມື້ຮືໄປກວດ ກວດແລ້ວກໍເບິ່ງ ຄັນວ່າໄດ້ຈັ່ງໃດກໍຊິໄດ້ກັບບ້ານເຮົານະ. ຄັນວ່າເພິ່ນວ່າ ຄັນວ່າ ໂອ້ ໄດ້ໃສ່ເກີບແລ້ວໄດ້ກັບບ້ານ. ຄັນວ່າບໍ່ໄດ້ໃສ່ເກີບ ຄັນວ່າເຮັດແບບນີ້ຕື່ມ ຄັນເພິ່ນວ່າ ໂອ້ ຍັງບໍ່ທັນໄດ້ ກໍໄດ້ພັນກໍໄດ້ຢູ່. ອົດເອົາເນາະ ເພື່ອລູກເນາະ. ອົດເອົາ ເພາະວ່າເຮົາຈະຢູ່ນີ້ໄດ້ຢູ່ 2 ເດືອນ. 2 ເດືອນ 2 ເດືອນ ຮອດເດືອນ 7. ຕົວນີ້ເຂົາເອົາອັນນ່າແພສຳເລັດ ເຂົາອັນນ່າ ເຂົາເຫັນຕັ້ງແພ ເຂົາມາເປີດຊິເດ້. ບາງຄົນເຂົາເປີດທາງນີ້ ເປີດທາງນີ້ ແລ້ວເຂົາຈະພັນອອກ. ບໍ່ແມ່ນຈວນທ່ານໝໍ ຕອນນັ້ນເຂົາບໍ່ໄດ້ໃສ່. ເພາະອັນນີ້ວິຊາການຈາກຕ່າງປະເທດໂດຍຕົງເລີຍພີ່ນ້ອງເອີຍ. ເຂົາ ເປັນຜູ້ຍິງ ຜູ້ຍິງຕ່າງປະເທດມາເນາະ. ແມ່ນໆ. ໂອ້ ສາວລີຜູ້ງາມເລີຍເດ້ນີ້ແມ່. ເປັນມາຢູ່ຫ້ອງແອນະເນາະ. ມື້ໜຶ່ງໄປຢູ່ບ້ານນະກໍຊິດຳຄືເກົ່າເລີຍ. ຖືວ່າຈະໄດ້ ພີ່ນ້ອງເອີຍເນາະ ກໍໄດ້ແຈ້ງຂ່າວແລ້ວ. ກໍຖືວ່າຕໍ່ໄປກໍຊິແມ່ນບ່າວເຟືອງເຮົາກໍຊິໄດ້ມາຢູ່ນຳ ດູແລນຳເປັນທາງການລະ. ເພາະວ່າທຸກສິ່ງທຸກຢ່າງມັນກໍເປັນໄປຕາມທີ່ການເວລາຂອງມັນເນາະ. ສ່ວນບ່າວໄລເພິ່ນກໍໝົດບຸນໝົດກຸສົນໄປລະ. ເພິ່ນກໍບໍ່ຕ້ອງເປັນຫ່ວງ. ຍຸງຫຼາຍອ້າຍ ເນີ. ໂອ້ ວ່າເບິ່ງມັນກັດຕົ້ນເດີນນະ ຕຸບນີ້ ປາດເນາະ. ເບິ່ງອັນຕົ້ນນັ້ນເດ້ ຕົ້ນສັດຍຸງຫັ້ນເດ້. ນີ້ ມື້ຄືນເນາະ ຕົວເອງນອນຫຼັບ ໂອ້ ມັນກັດ ກັດມັນເດີນເປັນຕຸ່ມເລີຍ. ດຽວໄປເອົາມຸ້ງກ່ອນເນາະ. ຄັນຢູ່ຕົ້ນບໍ່ເອົາມຸ້ງໄປລະ. ບໍ່ ມື້ອື່ນເນາະ ແທ້ເຈົ້າລະບໍ່ບອກຂ້ອຍເດ້. ຂ້ອຍວ່າຈະອອກໄປຊື້ ຊວນສາວລີໄປ ວ່າ ເອີຍ ອ້າຍໄປຊື້ ມັນຈັ່ງຈະໄດ້ນີ້ ເດີນເອງນອນມື້ຄືນ ຍຸງເຕງ ຍຸງເຕງຕະຫຼອດ. ເບິ່ງມື້ອື່ນ ມື້ອື່ນໄປຊື້ໃຫ້. ຢູ່ຮ້ານເຂົາໄປຖາມ ບາງເທື່ອກໍມີ. ມື້ນີ້ກໍມານັ່ງເບິ່ງອາການນຳຂອງສາວລີພີ່ນ້ອງເອີຍເນາະ. ນີ້ ປະມານແສນປາຍ ມື້ອື່ນຊິຊື້ໃຫ້. ແທ້ບໍ່ບອກຂ້ອຍເດ້ ກໍຄິດວ່າບໍ່ບອກ ກໍຄິດວ່າບໍ່ເປັນຫຍັງ ກໍສັບຍຸງກໍຊື້ມາປະນີ້ແຫຼະ. ຄັນຊື້ໂຕທູດມາ ທູບມາຈຸດ ຈຸດໜຶ່ງກໍສະວ່າຂີ້ຢ້ານເນາະ. ແມ່ນແຫຼະ ຢ້ານອ້າຍ ຄິວ ທູບກໍມີເດ້ເນາະ. ຫຼາຍໆຢູ່ ເຍີໆ ສູງໆ ເດີ. ເອີຍ ສູ້ໄປດ້ວຍກັນເຮົານະ ໄດ້ເກີດມາລະ ຈຳເປັນເດີ. ມັນແຂງແຮງ ໃຫ້ມັນເປັນຜູ້ສືບທອດ ໃຫ້ມັນຍ່າງໄດ້ເດີ. ຄັນພໍ່ເຈົ້າບໍ່ແທງກໍຊິບໍ່ເປັນຫຍັງດອກ ບໍ່ໄດ້ໄປໃສ່ຢູກໃສ່ຢາກໍຊິບໍ່ເປັນຫຍັງດອກ. ຄືວ່າແຫຼະພີ່ນ້ອງເອີຍ ຕ້ອງໄດ້ ດີແລ້ວ ເຮົາໄດ້ກອບກູ້ໄດ້ທັງແມ່ທັງລູກນັ້ນນີ້ນະ. ເພາະມັນມີເສັ້ນທາງໃຫ້ເລືອກເດ້ພີ່ນ້ອງ ໜຶ່ງເລືອກເອົາລູກ ສອງເລືອກເອົາແມ່. ຄັນຄົນບໍ່ ແປວ່ານ້ອງ ຄັນຄົນບໍ່ສະຫຼາດ ບໍ່ຮູ້ຫຍັງ ແມ່ມັນກໍຕາຍ ລູກກໍຕາຍ. ແມ່ນ ຕາຍຄືກັນ. ຄັນຄົນແບບວ່າບໍ່ສະຫຼາດ ບໍ່ຊ່າງເຮັດ ຊ່າງຈັບ ຊ່າງເບິ່ງຫັ້ນນະ ແບບວ່າປ່ອຍຈົນຮອດພຸ້ນ ຕາຍແລ້ວ ຕາຍຕາມທາງ. ກໍເປັນບຸນທີ່ເຮົາເນາະ ແມ່ນ ໄດ້ອອກຊ່ວຍໄດ້. ແມ່ນແຕ່ແບບວ່າສອງອ້າຍນ້ອງເຮົາ ແມ່ນແຕ່ຄົນຊ່າງເກັບການເບິ່ງດູແລດີ. ຄັນວ່າຖືກຜູ້ອື່ນໄປມັນຕາຍແລ້ວ. ຫຼາຍຄົນຕາຍແລ້ວ. ໂອ້ ຂະໜາດທ່ານໝໍເຂົາຍັງວ່າ ຄັນເມືອງ ອັນກຸ່ມເນາະ ເຂົາຍັງວ່າບໍ່ຮັບ ແຕ່ວ່າຖ້າເຮົາມາທັນກໍບໍ່ຮັບດອກ ເພາະວ່າເຮົາ ມັນບໍ່ໄດ້ແລ້ວດຽວນີ້ນະ. ມັນຕ້ອງໄດ້ຮອດຂັ້ນເມືອງຂັ້ນແຂວງ ແຕ່ເຮົາກໍສູ້ຊົນຊ່ວຍກັນສາມຄົນ ແຕ່ເຮົາ ບໍ່ຈັກສາວລີ ທີ່ວ່າຜູ້ທີ່ເຮົາໃຫ້ກຳລັງໃຈເບັງ ແລ້ວກໍອ້າຍເຟືອງນີ້ຊ່ວຍກັນ. ໂອ້ຍ ພີ່ນ້ອງເອີຍ ດີໃຈເນາະ. ອ້າຍບຸນຄຳເດີ ບຸນຄຳນຳສູ້ເດີ ອ້າຍບຸນຄຳເອີຍ. ມາເອົານັ້ນ ຊັດຍຸງໄດ້ໄໝ? ຊັດໄດ້ບໍ່? ໄດ້. ຄັນແມ່ນຄົນສຸຄົນສູບໍ່ປະສົບການ ຕາຍແລ້ວຊ້ຳ ເນົ່າແລ້ວຊ້ຳ. ສາວລີກໍເກັ່ງ ສາມາດຊ່ວຍເບັງລູກຊ່ວຍໃນຄັ້ງສຸດທ້າຍໄດ້. ຈົນວ່າບໍ່ມີແຮງແລ້ວເດ້ ກໍຈົນ ການນັ້ນຈະຂາດໃດ ການນັ້ນຈະຂາດ. ສາວລີເກັ່ງເດີ. ຕໍ່ໄປບໍ່ເອົາແລ້ວລູກນະ ພໍລະເດີ. ໜ້າດຳໜ້າມືດ ເນາະ ອ້າຍເຟືອງບໍ່ເອົາແລ້ວເນາະ. ອີກຕົ້ນສາດສາວລີຜູ້ນັ້ນນະ. ແລ້ວສາວລີເຮັດຈັ່ງໃດ ຫຼືວ່າຊິເອົາຕື່ມບໍ່ລູກນະ? ຄັນມັນອອກມາທາງຫົວພີ້ແທ້ກໍງ່າຍ. ຄັນອອກທາງຫົວບໍ່ເປັນຫຍັງເດີນ້ອງ. ນັ້ນນະ ອ້າຍ ຄືຢົງຫັ້ນ ນ້ອງອອກມາທາງຫົວນີ້ງ່າຍ. ອັນນີ້ອອກມາທາງຕີນ ທາງຫົວບ່ອນເທິງ. ໂອ້ ຕີນແປະລຸ່ມອອກມາ. ມັນບໍ່ມີແຮງ ບໍ່ມີແຮງເປັນ. ແລ້ວເຮັດຈັ່ງໃດ ຍັງຊິເອົາຕື່ມບໍ່ລູກນີ້? ຍັງຢາກໄດ້ຕື່ມຜູ້ໜຶ່ງບໍ່? ຢາກໄດ້ຜູ້ອີກ ອ້າຍ. ຜູ້ອີກ? ເອີ ຢາກໄດ້ຜູ້ອີກ. ນັ້ນ ນັ້ນກໍບໍ່ຍອມເອົາຜູ້ໜຶ່ງກ່ອນແມ່ນບໍ່? ເອີ ເອົາຜູ້ ໂອ້ ແຕ່ວ່າອ້າຍແທ້ຢາກຍອມລະ ອ້າຍຂີ້ຢ້ານລະ ອ້າຍນະ. ອ້າຍບໍ່ຢາກເອົາລະ ແຕ່ກໍຈຳເປັນແຫຼະນ້ອງ ຄັນວ່ານ້ອງຊິເອົາກໍນັ້ນ ກໍຈຳເປັນພວກນ້ອງວ່າ. ວ່າ ເອີ ແຂງແຮງລະພີ່ນ້ອງເອີຍເດ້ ຕຸ້ຍດີ ຜີງາມ. ໂອ້ຍ ດີໃຈອ້າຍເຟືອງທີ່ໄດ້ຊ່ວຍເບິ່ງແຍງ. ເອີຍ ຜູ້ໜຶ່ງປ້ອນລົງຜູ້ໜຶ່ງ. ເອີ ຫຼັບໆ ເອີ ເອົາມານອນຂວາງ ເອົາມານອນຂວາງ ເອົາມານອນຂວາງ. ເອີ ບໍ່ໃຫ້ຕັ້ງ ຕັ້ງແລ້ວມັນຊິບາດໜຶ່ງເປັນຂໍ້ພິການຊ້ຳແຫຼະ. ເອີ ເອົາ ອົດເອົາ ບາດໜຶ່ງກະປີປາຍແລ້ວກະເລີ່ມແຂງແຮງແລ້ວ ກະເຮັດແນວໃດກະໄດ້ແລ້ວ. ນີ້ ມິດຈີລີເລີຍ. ເອີ ເຮັດອັນນີ້ແຫຼະ. ເອີ ແມ່ນແຫຼະ. ເອີ ແນ່ ຖືກຕ້ອງທີ່ສຸດເດີ. ເອົາໄກ່ແນວນີ້ ແລ້ວກະອັນນີ້ກະລົງແນວນີ້. ເອີ ແນວນີ້ແຫຼະ ຖືກຕ້ອງ ບາດນີ້. ເມື່ອວານນີ້ມັນໄຫ້ກະ ຂ້ອຍນອນຫຼິ້ນ ມັນຍັງບໍ່ໄຫ້. ຄັນຖິ້ມຢູ່ພຸ້ນນະ. ໂອ້ ຢ່າໄປຖິ້ມ ຢ່າໄປຖິ້ມລູກເດ້. ບໍ່ແມ່ນຖິ້ມນະອ້າຍ ປະໄວ້ຊື່ ໆ ປະໄວ້ຊື່ໆ. ເອົາແລ້ວໃຫ້ຈອມ ເອົາລູກມາ. ເອີ ວ່າເລື່ອງເຂົາອີເຈາະອີມຸກນີ້ ໄປຊຸນີ້ ບາງເທື່ອຊິໄດ້ເຂົ້າໄປປ່າໄປສືບເບິ່ງກ່ອນ. ມີ FC ເພິ່ນຫຼາຍທ່ານຢາກເອົາໄປສືບເບິ່ງວ່າແມ່ນເລື່ອງລາວເປັນແນວໃດແທ້. ມາເບິ່ງອັນພໍ່ຄິງເພິ່ນກະເປັນມືດໆບັດໆ ເປັນຈັ່ງໃດຫັ້ນລະ. ຈະໄດ້ເຂົ້າໄປເບິ່ງຕື່ມຕົວຈິງເນາະ. ສາລີບໍ່ເຂົ້າໄປນຳກັນຕິ? ຢູ່ເນາະ ຢູ່ເຮືອນຖ້ານຳອ້າຍເຟືອງເດີ. ອາດຊິລຸຍຜູ້ດຽວເລີຍອ້າຍນະ. ເຂົ້າໄປຢູ່ໄປຊິນະ. ເນາະ ວ່າ ອູ້ ໄກຂະໜາດໃດບາດນີ້. ເຂົາຢູ່ຍິນອັນນ່າ ມັນຫຍັງເກາະ ອີຄູນທີ່ວ່າເຂົາຢູ່ອັນນ່າ ນ້ຳພື້ນ ບັດເຮົາໄປເອົາອັນອີຢົງກັບອີຈອມຫັ້ນນະ. ວ່າ ຈອມກັບອີ ເຂົາໄປເຮັດບ້ານຫັ້ນໂອ. ເຂົາເຮັດບ້ານຫັ້ນເລີຍ. ເຮັດເຮືອນແບບວ່າເຮືອນຄືແບບເກົ່າຫັ້ນແຫຼະ. ເພາະວ່າຢູ່ເຂດນັ້ນມັນມີປາ ມີອັນນັ້ນກິນຫຼາຍ. ອີຄູນເວົ້າ ນະ ຊັ້ນກໍເອົາໄປທາງນາແວ່ນກໍມໍ່ກວ່າເນາະ. ມໍ່ແທ້ຄັນເຮົາໄປທາງນັ້ນ. ແຕ່ ໂອ້ ທາງ ໂອ້ ຍາມນີ້ ອຸ້ຍ ບໍ່ໄດ້. ເຂົາປ່ອຍງົວ ອັນນ່າ ງົວຈົນຈຳຫ້ວຍມັນນະ ດຽວນີ້ນະ. ບໍ່ ວ່າເລື່ອງທາງລົດໄປນາແວ່ນນີ້ ໂອ້ ຢ້ານມັນຖືກຍາມຝົນເນາະ. ບໍ່ ບໍ່ຢ້ານ ຄານໄປຕະຫຼອດ ນະ. ຄານມື້ນີ້ກໍຂຶ້ນກົງ. ເຂົາເອົາລົດຊິງໄປ ລາວຍ່າງເອົາ. ເອົາ ລາວປ່ອຍງົວຢູ່ຈຳພູນະ. ມີລົດຊິງ ຂີ່ລົດຊິງຂຶ້ນໄປເອົາ. ເບິ່ງຕົວຈິງ ໄປສຳຫຼວດເບິ່ງ ຕອນນີ້ໃຫ້ອ້າຍຄູນຖ້າ ເພາະວ່າຈະໄດ້ ຄັນອ້າຍຄູນມາຮູ້ແຫຼະບ່ອນເຂົາຢູ່. ເພາະວ່າຊິອັນນັ້ນ ເພາະວ່າຊິໄດ້ເຕົ້າໂຮມກັນ ແລ້ວກະທາງແຂວງເພິ່ນຊິລົງມາຊຸກຍູ້ຊ່ວຍເຫຼືອເຮົາ ແລ້ວກະມາໃຫ້ທິດຊີ້ນຳອີ່ຫຍັງຕ່າງນັ້ນແຫຼະ. ເບິ່ງເດີ ຊິໄດ້ໄປເບິ່ງຂອງກິນກັນເດີ ລາວຊິເອີ້ນ ພີ່ນ້ອງຈະໄດ້ເຂົ້າໄປແລ້ວ ເພາະວ່າມີຫຼາຍວຽກເດ້. ຈັ່ງໃດ ແລ້ວລະບໍ່? ໂອເຄ ກໍຈະສຸກແລ້ວ ເລື່ອງລະ. ເອົາ ຊອກເອື້ອຍນ້ອງຢູ່ຫ້ອງເດີ. ໂອເຄ ອັນນີ້ກະ ໂອ້ ໄຂ່ເຕັມທ້ອງເລີຍ ສາວນົກສຸດຍອດ. ນັ້ນໆ ພີ່ນ້ອງເອີຍເນາະ ຖືວ່າຄລິບນີ້ ພາບບັນຍາກາດນີ້ກໍຈະໄດ້ຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ແລ້ວວ່າກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຈາກຈົບພາລະກິດນີ້ ກໍຈະໄດ້ເຂົ້າໄປນຳສືບວ່າເລື່ອງລາວເປັນຈັ່ງໃດຢູ່ໃນປ່າເນາະ. ວ່າ ແລ້ວກະເປັນການທີ່ວ່າຊີ້ນຳຈາກຂັ້ນເທິງໃຫ້ໄປລະດົມເຂົາເຈົ້າອອກມາ ມາເຕົ້າລວມໃຫ້ມັນຄົບ ເພື່ອຈະມີແຜນພັດທະນາອີ່ຫຍັງຕ່າງເນາະ. ແລ້ວເພິ່ນກໍຈະມາຊ່ວຍເຫຼືອພວກເຮົານີ້ ພີ່ນ້ອງເອີຍ ທາງແຂວງໂດຍຕົງເດ້ ພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຄລິບນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.